ໂດຍ ສົມມຸດວ່າໄປກວດຢູ່ໄທນີ້ ຄ່າໃຊ້ຈ່າຍນີ້ເບິດຫຼາຍບໍ່ຊາຍ? ປະມານ ຕົວຢ່າງເຄສນ້ອງລີຫັ້ນ ເຮົາໄປເລື້ອຍ ບ່າວລີກັບບ່າວຕຽງໄປເລື້ອຍ ເພິ່ນຮູ້ຈັກແຫຼະ ເພິ່ນວ່າເພິ່ນກະຮູ້ວ່າເຮົາຊ່ອຍນະ. ໂດຍ ເພິ່ນກະຫຼຸດໃຫ້ ເພິ່ນຫຼຸດໃຫ້ ຄືວ່າເບິດ ບໍ່ຢາກຈື່ປານໃດ ປະມານໝື່ນ ຄືວ່າ 13,000 ນີ້ແຫຼະ. ເພິ່ນຫຼຸດ ພາເພິ່ນໄປ. ສົມມຸດວ່າມີງົບມີຫຍັງມາແຫຼະ ອ້າຍພາເພິ່ນໄປໄດ້ບໍ່? ໄດ້ຢູ່ ອ້າຍວ່າງຢູ່ບໍ່? ຖ້າວ່າວ່າງນະ ແຕ່ເຮົາກໍຕ້ອງເບິ່ງມື້ເວລາອີກ. ໂດຍ ເພາະວ່າຢ້ານ ຖ້າວ່າມັນຕົງກັບມື້ແມ່ ພາແມ່ໄປຟອກໄປຫຍັງ ກໍຢ້ານມັນຫຍຸ້ງຫັ້ນນະ. ຄັນວ່າພໍວ່າງນີ້ກໍພາໄປໄດ້ຢູ່ດອກ ເລື່ອງການຊ່ອຍນະ ບໍ່ມີບັນຫາ. ແຕ່ເຮົາກໍຕ້ອງເບິ່ງມື້ເບິ່ງເວລາກ່ອນນະ. ໂດຍ ວ່າພໍວ່າງສ່ຳໃດ. ເຈົ້າກໍພໍ ກະແຈ້ງຂ່າວດີຕໍ່ເນື່ອງເລີຍຊະພີ່ນ້ອງເນາະ. ມື້ເຊົ້າ ຫວ່າງທ່ຽງຫັ້ນກໍມອບເງິນໃຫ້ນ້ອງນ້ອຍ 1,000 ບາດເນາະ. ເພິ່ນຝາກມາ ແລ້ວກໍບັດນີ້ທາງອ້າຍແອເພິ່ນຝາກມາໃຫ້ອີກ 2 ລ້ານກີບເດີ. ໂດຍ ແຕ່ວ່າເງິນຫານ້ອງບັດໄຊ ດຽວແຈ້ງອີກ 3,000 ບາດ 100 ດອນ ມອບໃຫ້ນ້ອງນ້ອຍເດີ. ຂໍຂອບບຸນຂອບຄຸນອ້າຍແອເນາະ ຈາກຕ່າງປະເທດວ່າ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ສາທຸ. ແຈ້ງບອກອີກເທື່ອໜຶ່ງພີ່ນ້ອງເນາະ ງົບນ້ອງນ້ອຍລວມໆເບິດ ລວມທັງໝົດນຳນ້ອງພັດຊາຍຕອນນີ້ປະມານ ເອົາ ມາພີ່ນ້ອງເນາະ ເປີດພາບເປີດກ້ອງຂຶ້ນມາອີກ ບັດນີ້ກະຢູ່ທີ່ດິນໃໝ່ນ້ອງນ້ອຍພີ່ນ້ອງເນາະ. ພໍດີວ່າທາງອ້າຍລີເພິ່ນກໍເຂົ້າມາຫາທາງນ້ອງນ້ອຍເພິ່ນມື້ນີ້ພີ່ນ້ອງເອີຍ. ໄມ້ແບະໄມ້ຫຍັງກໍຍັງບໍ່ທັນໄດ້ແກະອອກພີ່ນ້ອງເນາະ ຍັງມີເວລາພີ່ນ້ອງເອີຍ. ຟັງເບິ່ງມື້ນີ້ ເທື່ອກໍຊິແກະໃຫ້ນ້ອງເພິ່ນພີ່ນ້ອງເນາະ ຄັນວ່າມີຄ້ອນຕີ ເບິ່ງກ່ອນພີ່ນ້ອງເນາະ ຊິແດດຊິອ່ອນໆກວ່ານີ້ກ່ອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດ ກໍພົບພໍ້ກັນກັບຊ່ອງສາຍກົກສາຍບຸນຂອງນ້ອງພັດໄຊອີກແລ້ວພີ່ນ້ອງເອີຍ. ຢູ່ທີ່ໃໝ່ຂອງນ້ອງນ້ອຍພີ່ນ້ອງເອີຍເນາະ. ເອົາ ພໍດີວ່ານ້ອງພັດໄຊກໍມີເລື່ອງຢາກຄຸຍກັບທາງອ້າຍລີເພິ່ນແດ່ພີ່ນ້ອງເນາະ ປຶກສາກັນພີ່ນ້ອງເອີຍ ເລື່ອງນ້ອງນ້ອຍນີ້ແຫຼະເນາະ ເລື່ອງຊິພານ້ອງເພິ່ນໄປຫາໝົດຫາໝໍນີ້ນະພີ່ນ້ອງເນາະ ວ່າຊິເອົາແນວໃດດີເນາະ ລະຫວ່າງພານ້ອງເພິ່ນໄປກວດອີກຢູ່ໂຮງໝໍລາວຫວຽດອີກບໍ່ ຄືວ່າຖ້າໄປບ່ອນດຽວຢູ່ຝັ່ງໄທເລີຍ ໃຫ້ມັນຈົບໂລດພີ່ນ້ອງເນາະ ວ່າຈັ່ງຊິຮູ້ວ່າເປັນກ້ອນເບົ້າແທ້ບໍ່ ຄືວ່າແນວໃດພີ່ນ້ອງເອີຍ. ດຽວຄຸຍກັນພີ່ນ້ອງ ດຽວປຶກສາຫາລືກັນກ່ອນ ເປັນແນວໃດພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ເລື່ອງນ້ອງນ້ອຍພີ່ນ້ອງເນາະ ຈັກຊິແນວໃດຕໍ່ ໄປ. ຢູ່ກັນສາມສີ່ຄົນພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ນັ່ງພີ້ກໍໄດ້. ສະບາຍດີເດີ. ສະບາຍດີ ສະບາຍດີ ອ້າຍລີເດີ. ສະບາຍດີ. ໂດຍ ນັ່ງໂລດ. ດຽວມາຊິໃຫ້ເບິ່ງກ້ອງ. ດຽວຊິຈັບເອງກໍໄດ້. ໂດຍ. ໂອເຄ. ມາ ມາ ກິນຂະໜົມມາ. ເອົາ ຫາກໍກິນເຂົ້າແລ້ວກິນນີ້. ໂດຍ. ທາງອ້າຍມາແຕ່ໃສຊະ? ມາແຕ່ບ້ານແຫຼະ ມາແວະເບິ່ງພໍ່ຊ່າງຫັ້ນ ຄຸຍນຳເພິ່ນໜ້ອຍໜຶ່ງ ແລ້ວກໍມາເລີຍ. ເລີຍຄືເຫັນໄດ້ຍິນວ່າສົ່ງຫາ ວ່າມີຫຍັງຢູ່ ວ່າຢາກຄຸຍນຳ. ໂດຍ. ແປກແນວໃດ ມີຢູ່ອັນເລື່ອງນ້ອງນ້ອຍນີ້ແຫຼະ ວ່າຢາກປຶກສາກັນກັບອ້າຍຫັ້ນນະ ວ່າຊິພານ້ອງເພິ່ນໄປຫາໝົດຫາໝໍ. ເພາະວ່ານ້ອງເພິ່ນວ່າຢາກໄປກວດອີກເທື່ອໜຶ່ງວ່າ ເພິ່ນຍັງບໍ່ໝັ້ນໃຈ. ແຕ່ວ່າຍັງບໍ່ຮູ້ວ່າຊິໄປກວດຢູ່ໃສ ເຮົາວ່າໄປກວດອັນຢູ່ໂຮງໝໍລາວຫວຽດອີກບໍ່ ຄືວ່າແນວໃດ? ລາວຫວຽດກະໄປໄດ້ຢູ່ ຫຼາຍຄົນກະຮັກສາດີໄດ້ແຫຼະ ຢູ່ລາວຫວຽດກະ ໂດຍ ບໍ່ຕິເພິ່ນ ຢູ່ລາວຫວຽດກະ ບ່າວຕູນ ບ່າວນັ້ນເດ້ ນີ້ກະ ເມຍບ່າວຕູນກໍເຂົ້າຕອນ ແມ່ນ ເປົ່າຫຍັງຄວັນກຸ້ມໆ ນີ້ກໍເຊົາຢູ່ຫັ້ນແຫຼະ ໂດຍ ປົກກະຕິເພິ່ນ ອັນນັ້ນ ແຕ່ວ່າໂລກບາງໂລກເພິ່ນກະບໍ່ຈັກກໍມີນະ ເພິ່ນບໍ່ຮັບ ບາງເລື່ອງກະ ຖ້າກ່ຽວກັບການຜ່າຕັດໃຫຍ່ຜ່າຫຍັງນີ້ເພິ່ນກໍບໍ່ຮັບ ຄືຫຼາຍເຄສຢູ່ ພາເຂົ້າໄປລາວຫວຽດນະ ກໍເພິ່ນປະຕິເສດ. ອໍ ຖ້າເຈີໂຕໜັກໆແດ່ນະ. ແຕ່ຄືເຄສນ້ອງນ້ອຍນີ້ກໍໜ້າຈະໄດ້ຢູ່ ໄປກວດຊື່ໆນີ້. ໂດຍ ແຕ່ວ່າມັນກະຈັກຊິຮູ້ຜົນແນ່ນອນຫຼືບໍ່ເນາະ. ກະຮູ້ຊ່ຳຢູ່ລາວຫວຽດຫັ້ນແຫຼະ ແຕ່ວ່າຕາມເບົາລີເບິ່ງຫັ້ນ ສຽງສ່ວນຫຼາຍຫັ້ນເພິ່ນຢາກໃຫ້ໄປໄທ ຕາມໃນຄອມເມັນນຳ ສ່ວນຫຼາຍນັ້ນແຫຼະ. ໂດຍ ທີ່ຜ່ານມາກະເພິ່ນມີແຕ່ແນະນຳແບບພຸ້ນນະ. ມັນຈະຈົບເນາະ ເອົາບ່ອນທີ່ວ່າມັນຈົບໂລດເນາະ. ແມ່ນ ມັນຊົວກວ່າຫັ້ນນະ ແຕ່ ໂດຍ ຄືສົມມຸດວ່າເງິນເຮົາມັນບໍ່ພຽງບໍ່ພໍ ຖ້າມັນບໍ່ພໍໄປໄທກະອາດຈະໄປເບິ່ງລາວຫວຽດນີ້ກ່ອນກະໄດ້ນະ ກະໄດ້ຄືກັນ. ບາງເລື່ອງເພິ່ນກະເກັ່ງຢູ່ ບໍ່ຕິເພິ່ນໄດ໋ ໝໍລາວຫວຽດນີ້ກະ. ໂດຍ ແຕ່ວ່າເລື່ອງບາງເລື່ອງກໍຕ້ອງຍອມຮັບວ່າຕ້ອງເຖິງໝໍໄທນະ ຕ້ອງຮອດພຸ້ນນະ. ຄືຕົວຢ່າງເຄສນ້ອງລີນີ້ກະ ອ້າຍຕຽງພາໄປລາວຫວຽດ ກວດເທື່ອໜຶ່ງນະ. ໂດຍ ແລ້ວກະຍັງບໍ່ຄັກ ເຮົາຕ້ອງໄດ້ຂ້າມໄປໄທອີກເທື່ອໜຶ່ງ ຈັ່ງໄດ້ຮູ້ວ່ານ້ອງເປັນມະເຮັງນະ. ສະຫຼຸບມາກໍເລີຍແບບສະຫວ່າງຈ້າເລີຍ ບັດນີ້ກໍເລີຍບໍ່ຮູ້ວ່າແນວໃດນະ. ແຕ່ໝໍລາວຫວຽດນີ້ກໍຮູ້ສຶກວ່າເພິ່ນບໍ່ໄດ້ບອກວ່າເປັນມະເຮັງມະລັງນະ. ອໍ ຕອນໄປຕອນນັ້ນກະ ຄືອັນໂລກມະເຮັງນີ້ປົວບໍ່ໄດ້ບໍ່ເພິ່ນວ່າ ຄືນ້ອງລີນີ້? ບໍ່ ບໍ່ໄດ້ເນາະ. ຄັນຊິເວົ້າແບບກຳປັ້ນທຸບດິນໄດ້ກໍບໍ່ໄດ້. ປົວບໍ່ໄດ້ ມີແຕ່ຮັກສາຕາມອາການໄປ. ໂດຍ ປົວໄດ້ ປົວໄດ້ ແຕ່ວ່າມັນບໍ່ຫາຍຂາດນະ. ປະມານນັ້ນແຫຼະ ມີແຕ່ເຮົາໃຊ້ແບບພໍໃຫ້ມັນຄົມ ໃຫ້ມັນຢູ່ຄົງໂຕໄປຫັ້ນນະ. ແຕ່ວ່າມັນຕ້ອງໃຊ້ເງິນມະຫາສານ. ອໍ ຕ້ອງໃຊ້ເງິນຫຼາຍ ມັນຕ້ອງໃສ່ຄີໂມຄີຫຍັງແບບ ແຕ່ເບົາລີກໍບໍ່ຄ່ອຍຮູ້ລະອຽດປານໃດດອກ ແຕ່ວ່າມັນຕ້ອງຮັກສາຕະຫຼອດນະ. ກິນຢາຕະຫຼອດຊີວິດເນາະ. ແມ່ນ ຕ້ອງທ່ຽວເຂົ້າໂຮງໝໍຕະຫຼອດ. ແຕ່ວ່າໂລກນ້ອງນ້ອຍນີ້ ເພາະວ່າເພິ່ນໄປກວດຫາ ຄືຮູ້ເນາະ ເພິ່ນວ່າເປັນກ້ອນເບົ້າເນາະ ເພິ່ນໄປກວດ ກ້ອນເບົ້າໃນມົດລູກບໍ່ລະ ຫຼືວ່າແນວໃດ? ເບົ້າໃນປີກ ໃນປີກມົດລູກ. ປີກມົດລູກ. ອັນນີ້ກໍເປັນໂລກຜູ້ຍິງເນາະ. ໂດຍ ແຕ່ວ່າຮັກສາໄດ້ຢູ່ໂຕນີ້ນີ້. ໂຕນີ້ນະບໍ່ຕ້ອງຕົກໃຈ ຮັກສາໄດ້. ໂດຍ ແມ່ນ ຮັກສາໄດ້ ຫຼາຍຄົນກໍວ່າຮັກສາໄດ້. ໂດຍ ແຕ່ຕ້ອງຖາມນ້ອງອີກ ແຕ່ວ່າການຮັກສາບັດ ຫຼາຍຄົນວ່າຕ້ອງໄດ້ຜ່ານະ. ໂດຍ ຕ້ອງໄດ້ຜ່າ ວ່າເພິ່ນຊິພ້ອມບໍ່ ສົມມຸດວ່າໄດ້ຜ່າເນາະ. ແມ່ນ ຕ້ອງໄດ້ຜ່າຕັດຫັ້ນນະ. ເຖິງຂັ້ນນັ້ນລະບໍ່ ຫຼືວ່າເຮົາກໍບໍ່ໝັ້ນໃຈໂຕນີ້ກະ. ໂດຍ ແຕ່ໝໍທີ່ນ້ອງໄປນີ້ກະ ເພິ່ນແນະນຳໃຫ້ຜ່າແມ່ນບໍ່? ໂດຍ ເວົ້າຄຳດຽວວ່າຕ້ອງຜ່າ. ເຫັນໄໝ? ແຕ່ບັດນີ້ເຈົ້າແລຍັງບໍ່ໝັ້ນໃຈວ່າ ອັນ ວ່າມັນຮອດໃສບໍ່? ແມ່ນ ວ່າມັນອັນເປັນກ້ອນເບົ້າແທ້ບໍ່? ບໍ່. ໂດຍ ອໍ ຢ້ານວ່າມັນເປັນໂລກອື່ນຫັ້ນນະ. ໂດຍ ຢ້ານວ່າບໍ່ແມ່ນກ້ອນເບົ້າ. ກໍອາດຈະເປັນໄປໄດ້ເນາະ. ມັນ ກໍເລີຍວ່າຢາກໄປກວດເບິ່ງອີກຫຼາຍບ່ອນ ເພິ່ນວ່າຫັ້ນນະ. ເຈົ້າຢາກໄປໃສຊະ? ໃຈເຈົ້າອີ່ຫຼີຢາກໄປກວດຢູ່ໃສ? ທີ່ມັນຊົວບໍ່? ໂດຍ ທີ່ມັນຮູ້ວ່າເຮົາເປັນໂລກຫຍັງແທ້ແມ່ນບໍ່? ໂດຍ ໃນໃຈກໍວ່າ ຄະແນນວ່ານັ້ນກໍໄປໄທພຸ້ນແຫຼະເນາະ. ພຸ້ນແຫຼະ ຖ້າວ່າໃຫ້ຄັກອີ່ຫຼີ ໄປໄທໄປມຸກພຸ້ນແຫຼະ. ແມ່ນ ໝ່ອງມັນພຸ້ນແຫຼະ. ບ່ອນທີ່ວ່າເຄື່ອງມືເພິ່ນທັນສະໄໝເນາະ. ໄປຢູ່ໝ່ອງເຈົ້າເວົ້ານີ້ກໍໄດ້ ໂຮງໝໍລາວຫວຽດ. ໂດຍ ແຕ່ວ່າຢ້ານມັນກັບມາ ພັດຢ້ານມີແນວຕິແນວຫຍັງ ຢ້ານມັນບໍ່ຄັກອີກຫັ້ນນະ. ມັນກໍຊິໄດ້ເສຍເງິນຫຼາຍເທື່ອເນາະ. ແມ່ນ ຈ້ອຍເພິ່ນວ່າ ແມ່ນ ໄປເບິດຫຼາຍລ້ານເຕີບໄດ໋ນະ. ແມ່ນ ບໍ່ໄດ້ໜ້ອຍ. ບາງທີເພິ່ນອາດຈະໃຫ້ນອນຮັກສາຫຍັງກໍມີໄດ໋ ໄປນີ້ກະ ເວົ້າບໍ່ໄດ້ອີກ. ໂດຍ ສົມມຸດວ່າໄປອັນກວດຢູ່ໄທນີ້ ຄ່າໃຊ້ຈ່າຍນີ້ ເບິດຫຼາຍບໍ່ຊາຍ ປະມານ ຕົວຢ່າງເຂດນ້ອງລີຫັ້ນ ເຮົາໄປເລື້ອຍ ບ່າວລີກັບບ່າວຕຽງໄປເລື້ອຍ ເພິ່ນຮູ້ຈັກແຫຼະ ເພິ່ນວ່າເພິ່ນກະຮູ້ວ່າເຮົາຊ່ອຍນະ. ໂດຍ ເພິ່ນກະຫຼຸດໃຫ້ ເພິ່ນຫຼຸດໃຫ້ ຄືວ່າເບິດ ບໍ່ຢາກຈື່ປານໃດ ປະມານໝື່ນ ຄືວ່າ 13,000 ນີ້ແຫຼະ. ເພິ່ນຫຼຸດໄດ້ເດ້. ນ້ອງນ້ອຍມານັ່ງພີ້ກໍໄດ້ເນາະ. 13,000 ບາດນີ້ແຫຼະ. ຖ້າຈຳບໍ່ຜິດ ແຕ່ວ່າລາວໆ ໝື່ນປາຍ ຫຼັກໝື່ນປາຍ. ຫຼັກໝື່ນ ຫຼັກໝື່ນປາຍ. ແຕ່ວ່າຂອງນ້ອງເພິ່ນລະຕ້ອງເຂົ້າອັນນີ້ຄັກແນ່ໄດ໋ ເຂົ້າອຸໂມງນະ. ອໍ ອຸໂມງຕວດເບິດຮ່າງກາຍຫັ້ນນະ. ແຕ່ວ່າຂອງນ້ອງນ້ອຍນີ້ ເຮົາບໍ່ໝັ້ນໃຈວ່າຊິໄດ້ເຂົ້າແບບນັ້ນບໍ່ ຫຼືວ່າຕວດສະເພາະ ເອັກຊະເຣບໍ່? ແມ່ນ ເອັກຊະເຣ ບ້ານເຮົາເອີ້ນເອັກໂກບໍ່? ເອັກໂກ. ເຮົາຊີ້ຈຸດໝ່ອງໃດ ເພິ່ນກໍຕວດໃຫ້ໝ່ອງນັ້ນນະ. ບ່ອນທີ່ເຮົາເຈັບເນາະ. ແມ່ນ ຄືເຮົາຢາກຮູ້ໂລກຫຍັງ ສົມມຸດວ່ານ້ອງເພິ່ນນີ້ ໝໍຢູ່ພີ້ ເຮົາກໍບອກເພິ່ນ ໝໍຢູ່ພີ້ວ່າເປັນຫຍັງ ມົດລູກບໍ່ດີຫຍັງ ເຮົາກໍຊີ້ໄປຢູ່ຫັ້ນ ແລ້ວກໍ ໂດຍ ບອກເພິ່ນຫັ້ນນະ. ແຕ່ວ່າບາງເທື່ອເພິ່ນກໍຊິມີກວດພາຍນອກພາຍໃນເນາະ. ອາດຈະບໍ່ຮອດກໍໄດ້ ອາດຈະຫຼາຍກວ່າຫັ້ນກໍໄດ້ ນີ້ເຮົາເວົ້າບໍ່ໄດ້ ກໍບໍ່ຮູ້ ໂລກມັນບໍ່ຄືກັນນະ. ແຕ່ຫຼັກໝື່ນຢູ່ແລ້ວ ຫຼັກໝື່ນປາຍຢູ່ແລ້ວ ບໍ່ຕ່ຳກວ່າຕົວນີ້ຫັ້ນນະ. ໂອ້ ປະມານນັ້ນແຫຼະ. ສະເພາະຄ່າກວດຊື່ໆນະ. ໂດຍ ແຕ່ວ່າການຮັກສາເຮົາກໍຕ້ອງໄປປຶກສາເພິ່ນອີກ ຮັກສາແນວໃດໄດ້ ໃຊ້ເງິນເທົ່າໃດ ຮັກສາຈັກມື້ ອີ່ຫຍັງຈັ່ງໃດກໍທັງໄປຖາມເພິ່ນນະ. ປະມານນັ້ນແຫຼະ. ມີຢູ່ບໍ່ສະເງິນ? ຄືເງິນນ້ອງນ້ອຍນຳເຮົາຕອນນີ້ຫາ ກໍພໍມີຢູ່ອ້າຍ ລວມໆກໍໝ່ອງປະມານ 7-8 ພັນນີ້ແຫຼະ. ລວມໆທັງອັນ ທີແລກວ່າຊິເກັບໄວ້ຊື້ລົດໃຫ້ນ້ອງເພິ່ນ ຊິເກັບໄວ້ຊື້ລົດຈັກນີ້ນະ. ເຈົ້າ ຕອນນັ້ນຫາມີຢູ່ 4,000 ສະເພາະຕົວຊື້ລົດຈັກ ແຕ່ເພາະວ່າເພິ່ນເຫັນຄລິບມັນອ້າຍຕອນເວົ້າຕອນນັ້ນເດ້ ຕອນວ່າເລື່ອງລົດຈັກນີ້ແຫຼະ ເລື່ອງລົດຈັກເລື່ອງຫຍັງນີ້ແຫຼະ ເພິ່ນກໍວ່າໄວ້ສົມທົບ ແລ້ວກະຖ້າອ້າຍເປີດສົມທົບ ແລ້ວກະຈັ່ງສົມທົບກັນ ເພິ່ນວ່າ. ທີແລກວ່າຊິແບບນັ້ນ ແຕ່ບັດນີ້ນ້ອງເພິ່ນ ໂດຍ ມາເຈັບມາເປັນໃສ່ແບບນີ້ຫັ້ນນະ. ເອົາຕົວນີ້ກ່ອນເນາະ. ໂດຍ ເພິ່ນກໍເລີຍວ່າ ໃຫ້ເອົາເງິນສ່ວນນີ້ນີ້ມາຮັກສານ້ອງເພິ່ນກ່ອນຊະ ຄະແນນວ່ານ້ອງເພິ່ນນັ້ນໄດ້ຜ່າຕັດອີ່ຫຼີຫັ້ນນະ. ແຕ່ວ່າເລື່ອງພໍນີ້ບໍ່ພໍຢູ່ແລ້ວເນາະ. ບໍ່ພໍ ຄ່າກວດນີ້ກໍຍັງບໍ່ພໍພີ່ນ້ອງ. ບໍ່ພໍ ເພາະວ່າມັນກໍໄດ້ 7-8 ພັນບາດນີ້ ນຳອ້າຍເພິ່ນວ່າໝື່ນກວ່າ. ປະມານນັ້ນແຫຼະ ປະມານໝື່ນປາຍ ແຕ່ເຮົາກໍເວົ້າບໍ່ໄດ້ນະ ອັນນີ້ເຮົາເຄີຍເຫັນທີ່ຜ່ານມາຫັ້ນນະ. ກັນໄວ້ເນາະ. ແມ່ນ ກັນໄວ້ ສູ້ແລ້ວມັນບໍ່ພໍແລ້ວມັນຊິຍາກ. ແມ່ນ ເຄີຍເຫັນທີ່ຜ່ານມານະ. ໂດຍ ຄັນວ່າມັນເຫຼືອດີກວ່າບໍ່ພໍໄດ໋ພີ່ນ້ອງ. ຄັນວ່າມັນເຫຼືອ ແມ່ນແຫຼະ ເຮົາກະເອົາມາໃຫ້ນ້ອງເພິ່ນໄປເກັບໄວ້ເນາະ. ໂດຍ ເລື່ອງເຮືອນເລື່ອງຊານຕໍ່ ພີ່ນ້ອງເອີຍ. ນ້ອງມີຢູ່ປະມານ 8,000 ຕິ? ເນາະ ປະມານ 8,000 ຕອນນີ້. ຢ່າງໜ້ອຍກໍເຮົາມີຈັກ 6-7 ພັນ ຖ້າຍັງບໍ່ໄດ້ອີ່ຫຼີກໍ ຈັກເຄິ່ງໜຶ່ງເນາະ. ໄປເບິ່ງແມ່ນ ໄດ້ຈັກເຄິ່ງໜຶ່ງນະ. ມີກໍໄດ້ ພາເພິ່ນໄປ. ສົມມຸດວ່າມີງົບມີຫຍັງມາແລ້ວ ອ້າຍພາເພິ່ນໄປໄດ້ບໍ່? ໄດ້ຢູ່ ອ້າຍວ່າງຢູ່ບໍ່? ຖ້າວ່າວ່າງນະ ແຕ່ເຮົາກໍຕ້ອງເບິ່ງມື້ເວລາອີກ. ໂດຍ ນະ ເພາະວ່າຢ້ານ ຖ້າວ່າມັນຕົງກັບມື້ແມ່ ພາແມ່ໄປຟອກໄປຫຍັງ ກໍຢ້ານມັນຫຍຸ້ງຫັ້ນນະ. ຄັນວ່າພໍວ່າງນີ້ກໍພາໄປໄດ້ຢູ່ດອກ ເລື່ອງການຊ່ອຍນະ ບໍ່ມີບັນຫາ. ແຕ່ວ່າເຮົາກໍຕ້ອງເບິ່ງມື້ເບິ່ງເວລາກ່ອນນະ. ໂດຍ ວ່າພໍວ່າງສ່ຳໃດ. ເຈົ້າກໍພໍຢູ່ໄດ້ຢູ່ຕິ? ກໍບໍ່ໄດ້ວ່າອັນນີ້ຕິ? ຢູ່ໄດ້ຢູ່ ເຈັບເລັກນ້ອຍນີ້ນະ ຢູ່ຮົ່ມໆນີ້ນະ. ກໍຟັງເບິ່ງເນາະ. ໂດຍ ຟັງເບິ່ງ ກໍໃຈເຢັນໆກ່ອນ ກໍບໍ່ເຮັດວຽກໜັກຫັ້ນແຫຼະ. ໂດຍ ຄັນວ່າມັນເຊົາກະ ເຖິງໃດເຮົາກໍຕ້ອງໄດ້ໄປກວດຄືນຢູ່ແລ້ວ ຄັນວ່າເຮົາຮູ້ສຶກບໍ່ເຈັບ. ແມ່ນແຫຼະ ບໍ່ຊະລ່າໃຈນະ. ແມ່ນ ບໍ່ຊະລ່າໃຈ ເພາະວ່າບາງເທື່ອມັນຍັງມີເປັນກ້ອນນ້ອຍໆ ນ້ອຍໆຢູ່ຫັ້ນນະ. ແມ່ນ ເພາະວ່າມັນເປັນຖົງນ້ຳ ບາງເທື່ອເຮົາກິນອັນຮາກຢາລົງ ຄືເພິ່ນເວົ້າກະກິນຢາ ກິນອັນຕົ້ມຮາກຢາ ກິນມັນເຊົາກໍມີ ເຊົາກໍມີ. ບາງເທື່ອມັນເປັນອັນນ້ຳຫັ້ນນະ ເປັນຖົງນ້ຳ ວ່າງ່າຍໆກະຖົງນ້ຳໃນມົດລູກ ບາງເທື່ອມັນບໍ່ໄດ້ເປັນກ້ອນເດ້. ໂດຍ ບາງເທື່ອໄປກວດເບິ່ງອີກເທື່ອນີ້ ເພິ່ນວ່າບໍ່ມີຫຍັງ ເຮົາກະຊິສະບາຍໃຈ ກະຊິບໍ່ໄດ້ຫ່ວງ. ແຕ່ກະຄັນວ່າມັນບໍ່ໄດ້ເຈັບເລີຍ ກະປະໄປອີກປະມານ 3-4 ເດືອນ ມັນຍັງບໍ່ມີເຈັບມາ ກະມີແຕ່ໄປກວດຄືນອີກ. ແມ່ນ ແມ່ນ ເພາະວ່າແມ່ເຮົາກໍເຄີຍເປັນ ກັບເພິ່ນເຮັດແນວນີ້ຫັ້ນນະ ເພິ່ນວ່າ ເພິ່ນໄປກວດຫາທີແລກຫາໂຮງ ສາມສີ່ບ່ອນພຸ້ນໃດ ເພື່ອເພິ່ນຊິຜ່າຕັດກໍໄດ້. ຈັ່ງຊິໄດ້ຜ່າຕັດ ໄປກວດຢູ່ໄທຫັ້ນກໍສາມບ່ອນ ຢູ່ລາວອີກ. ຕ້ອງໃຫ້ແນ່ໃຈຄັກແນ່ກ່ອນຫັ້ນແຫຼະ ແມ່ນ ວ່າຈັ່ງແນວໃດຫັ້ນນະ ແຕ່ວ່າເຮົາບໍ່ຕ້ອງໄປຫຼາຍໝ່ອງນະ ໄປຢູ່ໝ່ອງຝັ່ງໄທແລ້ວຈົບແລ້ວ. ໂດຍ ເພິ່ນວ່າແນວໃດກໍແນວນັ້ນ ບໍ່ພາດ. ສ່ວນຫຼາຍບໍ່ຄ່ອຍພາດດອກ ເພາະເພິ່ນຕວດ ບໍ່ແມ່ນເພິ່ນຊິຕວດທີດຽວ ຕວດແລ້ວ ເພິ່ນຕວດແລ້ວຕວດອີກ ຕວດແລ້ວຕວດອີກນະ ເພິ່ນຕວດເລື້ອຍ ກໍຕ້ອງຕວດແລ້ວຕວດ ລົບໄປລົບມາ ໂດຍ ຈົນໝັ້ນໃຈ. ຄືຍົກຕົວຢ່າງ ຄືແມ່ຂອງເບົາລີ ເພິ່ນວ່າ ຈັ່ງໃດຈັ່ງໃດກໍຕ້ອງໄດ້ຟອກ. ອໍ ເພິ່ນພະຍາກອນໄວ້ລ່ວງໜ້າເລີຍ ມັນຊິມີອາການແບບນີ້ເດີ ແບບນີ້ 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 ນອນບໍ່ຫຼັບ ກິນເຂົ້າບໍ່ແຊບ ນັ້ນໂນ່ນນີ້ ກໍເປະຕາມເພິ່ນເວົ້າໂລດ. ແມ່ນ ເວລາຜ່ານມານີ້ກໍຕ້ອງໄດ້ຟອກ. ອໍ ຝືນຄວາມຈິງບໍ່ໄດ້ເລີຍ. ແມ່ລາວກໍຝືນຫັ້ນແຫຼະ ລາວບໍ່ຢາກຟອກ ລາວຢ້ານນັ້ນໂນ່ນນີ້ ລາວກໍຫາແນວກິນ ຮາກໄມ້ຮາກຢາ ສຸດທ້າຍກໍບໍ່ລອດ ບໍ່ເຊົາເນາະ ມັນບໍ່ມີທາງໄປ. ແມ່ນ ຄືນ້ອງນ້ອຍນີ້ກໍຢ້ານຄືກັນເນາະ ຄະແນນວ່າ ອັນນີ້ເຮົາກໍບໍ່ຢາກເວົ້າໃຫ້ນ້ອງເພິ່ນຕົກໃຈ ເພາະວ່າກໍຍັງເຈັບບໍ່ແຮງເດ້ ຄວາມໝາຍວ່າຫັ້ນນະ ຍັງເຈັບບໍ່ແຮງ. ໄປຟັງໝໍເພິ່ນເວົ້າອີກເທື່ອໜຶ່ງ ສັ່ງເພື່ອຄວາມໝັ້ນໃຈຫັ້ນນະ ເພາະວ່າມັນຍັງບໍ່ເປັນແຮງນີ້ ເຮົາກໍ ກໍແມ່ນຕ້ອງຟ້າວຮັກສາ. ຄະແນນວ່າເຮົາມີອັນງົບ ພີ່ນ້ອງເນາະ ມີເງິນກໍໄປກວດເບິ່ງ ເພື່ອຄວາມແນ່ນອນເນາະ ອ້າຍເນາະ. ຖ້າມັນໜັກແຕ່ຂັ້ນຮອດຂັ້ນມະເຮັງນີ້ບໍ່ໄຫວແລ້ວ. ໂດຍ ບໍ່ໄດ້ ຢ້ານມັນຕິດນັ້ນແຫຼະ ເພິ່ນກໍວ່າຢູ່ ຢ້ານວ່າຢ້ານມັນລາມໄປ. ຢ້ານຕົວນັ້ນ ວ່ານ້ອງເພິ່ນວ່າເຈັບຫຼອກເຈັບຫຼັງນຳວ່າ ເຈັບສັນຫຼອກສັນຫຼັງໄປນຳວ່າ. ກໍມັນເກີດຈາກສາເຫດຫຍັງເນາະ ພວກນີ້ເນາະ ໂລກນີ້ເນາະ ບໍ່ຄ່ອຍຮູ້ຄືກັນ ເບົາລີ ກໍເປັນໂລກຜູ້ຍິງ ໜ້າຈະກ່ຽວກັບປະຈຳເດືອນໄປຊັ້ນນີ້ນະ ຕາມທີ່ນັ້ນ ມັນ ເພິ່ນຫຼາຍຄົນເພິ່ນວ່າເຮັດຍົກຂອງໜັກວ່າ. ອໍ ຫຼາຍຄົນເວົ້າໄດ໋. ແມ່ນ ເຮັດວຽກໜັກນີ້ກໍມີສ່ວນກ່ຽວ ແຕ່ກໍຄືວ່າ FC ເພິ່ນວ່ານ້ອງນ້ອຍຕົກຕົ້ນໄມ້ ເຈົ້າວ່າມັນອັນນັ້ນບໍ່ຈັກ ເພິ່ນວ່າ. ເຈົ້າເຄີຍຕົກກົກໄມ້ບໍ່? ເຄີຍ ໄດ້ຕົກທາງໜ້າ. ອໍ ຢ້ານມີສ່ວນກ່ຽວບໍ່ຈັກ ເພິ່ນວ່າ ມັນກະທົບເດ້ເນາະ ແລ້ວມັນບໍ່ເຊົາເລີຍ ມັນເຈັບເລີຍຫຼາຍຫຼັງ. ເຮັດວຽກແບບມາເຮັດກົ້ມນີ້ກໍເຈັບເລີຍ ແບບເຈັບແບບທໍລະມານເລີຍ. ເຈົ້າຕົກກົກຫຍັງລະ? ຫາ 24 ຫາ 24 ໄປຜູ້ດຽວ ລະຄານມາເລີຍ. ໂອ້ ວິ ພໍ່ໄປຫາ ຄານມາຮອດພຽງລະສາວເລີຍ ຄານມາ ມານອນ ເລີຍຄ່ຳເລີຍ ພໍ່ໄປນຳຫາ. ແຕ່ຈັກປີທີ່ຜ່ານມາ? ປະມານ 11 ຫຼື 10 ປີປະມານນີ້. ຮະ ດົນປານນັ້ນພຸ້ນ ອາຍຸເພິ່ນຫັ້ນນະ. ໂອ້ ວ່າຕອນນີ້ເຈົ້າ 16 ບໍ່? ຕົກຕັ້ງແຕ່ 10 ປີ 11 ປີ. ໂດຍ ສະແດງວ່າຜ່ານມາ 4-5 ປີແລ້ວຍັງບໍ່ເຊົາ. ບໍ່ໄດ້ເຊົາເລີຍແຫຼະ ມັນເຈັບເລີຍແຫຼະ. ແບບເຮົາຕົກຂ້າງໜັງເລີຍ. ມົດລູກມັນຢູ່ຂ້າງໃດຫຶ? ໃກ້ກັບລຸ່ມໃຕ້ສະບື. ແມ່ນ ຢູ່ໝ່ອງອັນນັ້ນເລີຍ ເອົາຫຍັງວະ ເອົາສະບືເລີຍ. ອໍ ຫຍັບຂຶ້ນມາໜ້ອຍໜຶ່ງ. ແລ້ວແມ່ນແລ້ວລູກມັນ ເພາະວ່າເມຍເບົາລີຜ່າລູກກໍຜ່າຢູ່ນີ້ເດ້ ໃຕ້ສະບືນີ້ເດ້ ຜ່າມົດລູກອອກເດ້. ແມ່ນແຫຼະ. ເອົາ ເນາະ ອ້າຍຂໍໂທດ ເຈົ້າຍັງເປັນຢູ່ບໍ່ດຽວນີ້ກະ? ເປັນຢູ່ ກິນທາງໄມ້. ເພິ່ນວ່າມັນຊິໄລ່ເລືອດອອກບໍ່? ໂດຍ. ມີແຕ່ຟັງໄປນຳໂຕນີ້ນຳບໍ່? ແລ້ວກໍທານ ຟັງໄປນຳ ຊ່ຳຊາມີເງິນ. ແມ່ນແລ້ວ ຊ່ຳຊາພໍໄດ້ ບາງເທື່ອມັນເຊົາ ຄັນວ່າມັນບໍ່ເຈັບເລີຍ ກໍມີແຕ່ເຮົາໄປກວດຄືນເນາະ ກວດຄືນ ຄັນແມ່ນເພິ່ນວ່າມັນບໍ່ໄດ້ມີກ້ອນພີສັງແລ້ວ ກໍແລ້ວໄປ. ແລ້ວໄປ ເຈົ້າບໍ່ເຈັບແລ້ວກໍໂອເຄ ຄັນແມ່ນວ່າປະຈຳເດືອນກໍມາປົກກະຕິບັດນີ້ນະເນາະ. ນ້ອງເພິ່ນເວົ້າມາເດືອນໜຶ່ງສີ່ຫ້າເທື່ອບໍ່ລິ ນັ້ນແຫຼະ. ຈະເອົາເລືອດມາແຕ່ໃສອອກກະດະກະດໍະນະ ຄວາມໝາຍວ່ານະ. ຫາກເປັນເດືອນລະເທື່ອສອງເທື່ອນີ້ຍັງອັນນັ້ນເນາະ. ແມ່ນ ບາງຄົນນີ້ ໂອ້ຍ ແມ່ນ ທໍລະມານພີ່ນ້ອງເອີຍ. ຕອນນີ້ມັນຕ້ອງຖາມຜູ້ຍິງນຳກັນ. ໂດຍ. ເພາະວ່າມັນເປັນໂລກຜູ້ຍິງ ດຽວນີ້ບໍ່ຄ່ອຍຮູ້ປານໃດ. ຕ້ອງຖາມກ່ຽວກັບຜູ້ຍິງ ແຕ່ວ່າຖາມເບົາລີ ຖາມເມຍກະ ເພິ່ນກໍເບິ່ງຄລິບຢູ່ ເພິ່ນເຫັນເພິ່ນກໍຕົກໃຈນຳຢູ່. ເພິ່ນເຫັນຄລິບເບົາລີຖ່າຍນ້ອງນ້ອຍແມ່ນຫຍັງກໍ ແຕ່ວ່າຫຼາຍ ກໍເຄີຍມີຄົນເປັນຄືກັນ. ໂດຍ. ເພິ່ນວ່ານະ ຊາວບ້ານເຮົາຫຼາຍຄົນ. ກໍວ່າ ຜູ້ຍິງ 100 ຄົນນີ້ແທບຈະວ່າ 80 ຜູ້ຈັກ 70-80 ເປີເຊັນຜູ້ຈັກ ເປັນຫຼາຍຢູ່. ແມ່ນ. ໂລກພວກນີ້ ຜູ້ຍິງມີຄວາມທຸກຫຼາຍເພິ່ນວ່າ ກໍບໍ່ແປກ. ມີຄວາມທຸກ ຊິມີຄວາມທຸກຫຼາຍກວ່າຜູ້ຊາຍ. ໂດຍ. ໜຶ່ງມານີ້ກໍເລື່ອງນີ້ແຫຼະນີ້ ແຕ່ລະເດືອນ ແລ້ວກໍມີລູກກໍຕ້ອງອຸ້ມທ້ອງອີກ 8-9 ເດືອນນະ ມີຄວາມທຸກຫຼາຍໄດ໋ຜູ້ຍິງ. ແຕ່ວ່າມັນກະ ມັນມີຄວາມທຸກໄປຄົນລະແບບກັບຜູ້ຊາຍ. ໂດຍ ແມ່ນຢູ່. ຄວາມທຸກຫຼາຍຢ່າງຢູ່. ມີລູກມີເຕົ້າກໍໄດ້ອັນອຸ້ມລູກອີກ 8-9 ເດືອນເນາະ. ໂອ້ ແມ່ນ ຫຼາຍຢ່າງ ໄປຊິອອກພີ່ນ້ອງ. ອົດເອົາກ່ອນຫັ້ນແຫຼະ ບໍ່ຕົກໃຈຫຼາຍເຈົ້າກໍໄດ້. ແມ່ນ. ຄະແນນວ່າມີແຕ່ວ່າ ຄະແນນວ່າເປັນແຮງກາງຄ່ຳກາງຄືນ ເພາະວ່າເຈັບເນາະ. ແມ່ນ. ກະໂທຫາຊຸມອ້າຍ ໂທຫາອ້າຍລີກໍໄດ້ ໂທຫາຊຸມອ້າຍກໍໄດ້. ກາງຄ່ຳກາງຄືນ ຢ້ານວ່າເກງໃຈຫັ້ນນະ ຢ້ານວ່າເປັນກັນແຮງບາດດຽວ ຄືແມ່ເຮົາຫາກະເລືອດອອກຈົນເຫຼືອ 18 ເປີເຊັນ ລາວໄປຜ່າຕັດເທື່ອແລກ. ໂອ້ ລາວກໍເປັນອັນນີ້ແຫຼະ ແລ້ວບັດນີ້ເລືອດມັນອອກຫຼາຍນະ ວ່າຂໍໂທດນຳໃຫ້. ອັນຕະລາຍ. ແມ່ນ ຈົນເປັນວິນ. ຫາຄົນໃກ້ໂຕແລ້ວ ຍາດຕິພີ່ນ້ອງໃຜພໍມີລົດມີລາງໃຫ້ເພິ່ນພາໄປ. ແມ່ນ ຄັນ ບໍ່ມີ ບໍ່ລີລໍໄດ໋. ຄັນບໍ່ມີອີ່ຫຼີກໍໂທຫາ. ຄັນບໍ່ມີຄົນພາໄປ ກໍຄັນພໍຊ່ອຍໄດ້ກໍຊ່ອຍ ບໍ່ວ່າດອກ. ແມ່ນ ເພາະເພິ່ນວ່າມັນ ເຮົາກໍຢູ່ໄກເນາະ ເພື່ອໄປເພື່ອມານະ. ເພິ່ນວ່າເຈົ້າ ຊົ່ວໂມງໜຶ່ງຂີ່ລົດຂຶ້ນມາກໍເນາະ. ມັນເປັນເພື່ອເປັນກາງຄ່ຳກາງຄືນກໍໄປກ່ອນ. ແຂວງພຸ້ນແຫຼະ ຄັນວ່າບ້ານເຮົານີ້ກະສຸດແຕ່ຢູ່ພຸ້ນແຫຼະ ໂຮງໝໍແຂວງພຸ້ນແຫຼະ. ຖ້າມັນໜັກໆ ເພິ່ນມີແຕ່ສົ່ງລົງພຸ້ນເບິດ. ໂດຍ. ໂຮງໝໍແຂວງພຸ້ນແຫຼະ ໄປເນາະ ໄປກະໄປບໍ່? ໄປ. ຄັນວ່າໃຫ້ໄປເອງໄດ້ບໍ່? ໄປ. ໄປໄທ ໄປໄທ ຈັກໄປຖືກຢູ່ບໍ່? ໄປເປັນຢູ່ບໍ່? ສົມມຸດອ້າຍເອົາເງິນມາຖິ້ມໃຫ້ໂປະຊີ້ ເຈົ້າຊິໄປເປັນຢູ່ບໍ່? ໄປຜູ້ດຽວ. ສົມມຸດອ້າຍບໍ່ວ່າງ ບໍ່ພາ ບໍ່ວ່າງໄປຊີ້ນະ ບໍ່ພາໄປຊີ້ນະ ໄປກວດຫັ້ນນະລະ. ໄປກວດ ບໍ່ຮູ້ ບໍ່ຮູ້ໂຮງໝໍ. ເວົ້າພາສາໄທເປັນບໍ່? ບໍ່ເປັນ. ໄປ ຄຸນຕ້ອງພູດພາສາໄທນະ. ບໍ່ເປັນ. ບໍ່ ຢູ່ເວົ້າລາວກໍໄດ້ ມຸກເຮົານີ້ເພິ່ນກໍເວົ້າລາວຄືກັນ. ກໍຢອກນ້ອງເພິ່ນ ໃສ່ໄປພູດພາສາລາວເຂົາໄມ່ຮູ້ເລື່ອງ. ແຕ່ຄວາມໝາຍວ່າ ບໍ່ກ້າດອກ. ບໍ່ກ້າ. ບໍ່ກ້າ ບໍ່ຕິແຫຼະ ຕິ. ໂອ້ ຂະໜາດຊຸມເຮົາມັນ ຜູ້ວ່າຢູ່ໃນເມືອງແດ່ກໍຍັງອັນ ຈັກຊິໄປຖືກຫຼືບໍ່ ຄັນໄປກໍໄດ້ ຜູ້ສູ່ໄດ້ໄປ. ມັນຕ້ອງອາໄສປະສົບການ. ແມ່ນ ໄປ ບໍ່ວ່າໃຜແຫຼະ ໄປທຳອິດກໍໃຜກໍໂລໂລເລເລ ໂດຍ ຊິງລິງຄືກັນຫັ້ນແຫຼະ. ກັນນັ້ນແຫຼະ ກໍເລີຍວ່າຖາມທາງອ້າຍວ່າ ຄັນວ່າອ້າຍວ່າງ ຄັນວ່າມີເງິນມີຫຍັງຄົບ ພາໄປໄດ້ຢູ່ ເລື່ອງຊ່ວຍເຫຼືອນີ້ເຮົາບໍ່ປະບໍ່ຖິ້ມດອກ ໃຜກໍຊ່ອຍນະ ຖ້າຊ່ອຍໄດ້ເລື່ອງຊ່ອຍນະ ກໍບໍ່ວ່າດອກ ຄັນວ່າເຮົາໂອກາດມັນເໝາະສົມກັນ ໄປຊ່ອຍໄດ້. ໂດຍ. ຊ່ອຍເລື່ອງການເດີນທາງນີ້ແຫຼະ ແຕ່ວ່າຫາຊ່ອຍຄ່າໃຊ້ຈ່າຍມັນກໍຄືຮູ້ຫັ້ນແຫຼະເນາະ ຊ່ອຍສ່ຳເຮົາຊ່ອຍໄດ້ ຕາມກຳລັງເນາະ. ແມ່ນ ຄ່າລົດຄ່າລາງ ຄ່າປ້ຳບັດປ້ຳເບີ ນ້ຳມື ຄ່ານ້ຳມືນ້ຳມັນນະ ອ້າຍອອກເອງ ໂຕນີ້ບໍ່ອັນນີ້ດອກ ບໍ່ວ່າປານນັ້ນດອກຫັ້ນນະ. ຂໍແຄ່ມີຄ່າອັນຮັກສາເນາະ. ແມ່ນ ມີຄ່າຮັກສາກໍໄດ້ແລ້ວ. ຟັງເບິ່ງ. ໂດຍ ແຕ່ວ່າທາງອ້າຍຕອນນີ້ຫາບໍ່ມີບໍ່? ຍັງບໍ່ທັນມີ. ໂອ້ ແຕ່ເພິ່ນກໍສົ່ງມາຖາມຫຼາຍຢູ່ ຫຼາຍຄົນຢູ່. ໃຫ້ໄປຖາມນ້ອງນ້ອຍເບິ່ງເດີ ຄືແມ່ເພິ່ນກໍຖາມຢູ່ວ່າ ຄັນວ່ານ້ອງເພິ່ນຢາກຮັກສາແຫຼະ ແມ່ກໍຢາກຊ່ອຍ ຢາກຕື່ມກັນ ແຕ່ເພິ່ນກໍບໍ່ຮູ້ວ່າຊິຊ່ອຍສ່ຳໃດຈັ່ງໃດນະ. ສົມທົບເນາະ. ແມ່ນ ເພິ່ນຊ່ອຍ ແຕ່ເພິ່ນສົ່ງຖາມແຕ່ມື້ວານ ມື້ວານຫຼາຍຄົນ ຫຼາຍຢູ່ຄົນສົ່ງຖາມນະ. ໂດຍ. ເພາະວ່າເພິ່ນກໍຍັງບໍ່ໄດ້ຍິນຈາກປາກນ້ອງນ້ອຍເດ້ ວ່າຊິໄປບໍ່ ຜ່າຕັດບໍ່ ໄປກວດເບິ່ງບໍ່ ຫຼືວ່າຈັ່ງໃດຫັ້ນນະ. ແຕ່ວ່ານ້ອງເພິ່ນວ່າໂອເຄກໍຈັ່ງແລ້ວ ຟັງເບິ່ງ. ເວົ້າງ່າຍໆ ກະຕອນນີ້ຍັງຂາດຢູ່ປະມານ 7-8 ພັນເນາະ ຈັ່ງ ຊິກະວ່ານະ. ໂດຍ ສະເພາະກວດໄດ້ພີ່ນ້ອງ ກວດຊື່ ໆ ສະເພາະພານ້ອງເພິ່ນໄປກວດ ວ່ານຳນ້ອງບັດໄຊຫາມີຢູ່ 8 ພັນ ວ່າຊັ້ນຊະ. ໂດຍ. ກໍແຈ້ງບອກ FC ນຳກັນເລີຍພີ່ນ້ອງເນາະ. ໂດຍ. ມາ ສາວເບວມາຈັບກ້ອງໃຫ້ແດ່ບາດນີ້. ໂອເຄ. ປະມານນັ້ນແຫຼະເນາະ. ໂດຍ ໂດຍ. ມີແຕ່ຄຸຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ບໍ່ລີບໄປເບິ່ງໂທລະສັບກ່ອນ ຈັງຫວະ. ໂອເຄ ອ້າຍ ໂອເຄ ດຽວຈັ່ງວ່າກັນ. ໂດຍ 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 ໂດຍ. ມາພີ້ກໍໄດ້ບາດນີ້ ແຈ້ງຢູ່ບໍ່? ກະແຈ້ງຂ່າວດີຕໍ່ເນື່ອງເລີຍຊະພີ່ນ້ອງເນາະ. ມື້ເຊົ້າຫວ່າງທ່ຽງຫັ້ນກໍມອບເງິນໃຫ້ນ້ອງນ້ອຍ 1,000 ບາດເນາະ. ເພິ່ນຝາກມາ ແລ້ວກໍບັດນີ້ທາງອ້າຍແອເພິ່ນຝາກມາໃຫ້ອີກ 2 ລ້ານກີບເດີ. ໂດຍ. ແຕ່ວ່າເງິນຫານ້ອງບັດໄຊຍັງບໍ່ໄດ້ໄປເອົາ ແຕ່ວ່າໃຫ້ເພິ່ນດຶງໃຫ້ແລ້ວພີ່ນ້ອງເນາະ ໃຫ້ເພິ່ນດຶງເງິນໃຫ້ແລ້ວ. ມີແຕ່ວ່າເມືອກະຈັ່ງໄປເອົາກໍໄດ້ ຄືໃຫ້ເພິ່ນໂອນໃຫ້ກໍບໍ່ຍາກພີ່ນ້ອງເອີຍ. ມີແຕ່ນ້ອງບັດໄຊກໍຊິ 2 ລ້ານກໍປະມານ 3000 3000 ຖ້າຊິຮອດເດີ ແລ້ວແຕ່ ຄັນເພາະວ່າເພິ່ນໂອນເງິນ ເພິ່ນໂອນມາເປັນເງິນກີບເດ້ ເພິ່ນໂອນມາຫັ້ນ 100 ດອນ ແຕ່ວ່າເຮົາໄດ້ເປັນເງິນກີບພີ່ນ້ອງເນາະ 2 ລ້ານກັບ 100,000 ປາຍໆ ພີ່ນ້ອງເອີຍ ຈັກຊິໄດ້ເທົ່າໃດ. ແຕ່ວ່າປາຍມັນນະ ເພິ່ນໃຫ້ນ້ອງບັດໄຊເຕີມນ້ຳມູກນ້ຳມັນ ເພິ່ນວ່າ ເພິ່ນໃຫ້ນ້ອງນ້ອຍຫາ 2 ລ້ານ. ໂດຍ. ແຕ່ວ່າຄັນວ່າເຮົາໄປແລກກໍແລ້ວແຕ່ເຣດພີ່ນ້ອງເນາະ ກໍເບິ່ງຕົວຈິງພີ່ນ້ອງເອີຍ. ສົມມຸດວ່າເຮົາເອົາກີບໄປແລກບາດນີ້ ມັນຊິໄດ້ເທົ່າໃດ? ຄືວ່າເຮົາເກັບເປັນເງິນກີບເລີຍ ກະສະແດງວ່າເຮົາໄດ້ໄປຮັກສາໄທ ເຮົາກໍຕ້ອງໄດ້ແລກເປັນເງິນບາດຢູ່ແລ້ວເນາະ. ໂດຍ. ນຳລະບໍ່ພໍເດ້ພີ່ນ້ອງ. ມີແຕ່ວ່າອ້າຍຊິເອົາເງິນໂຕນີ້ແຫຼະ ເງິນທີ່ວ່າເພິ່ນຝາກມາ ເງິນເຈົ້າເອງຫັ້ນແຫຼະ ແຈ້ງກ່ອນ ກໍປະມານ 3000 ບາດພີ່ນ້ອງເນາະ. ດຽວແຈ້ງອີກ 3000 ບາດ 100 ດອນ ພີ່ນ້ອງເອີຍ. ມອບໃຫ້ນ້ອງນ້ອຍເດີ. ມີແຕ່ວ່າເພິ່ນກໍຢາກຊ່ອຍ ເພິ່ນເຫັນຄລິບຫັ້ນແຫຼະ ເພິ່ນເຫັນເຈົ້າໄປກວດແລ້ວເພິ່ນວ່າ ໂດຍ ຢາກໃຫ້ອ້າຍເກັບໄວ້ ກໍບາງເທື່ອພໍໄດ້ໄປກວດໄປຫຍັງຫັ້ນແຫຼະ ແລ້ວໃຫ້ ໂດຍ ໃຫ້ຈັດການວ່າຊັ້ນຊະ. ເລື່ອງຮັກສານ້ອງນ້ອຍພີ່ນ້ອງເອີຍ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງອ້າຍແອເພິ່ນເດີ. ໂດຍ. ເພິ່ນຢູ່ຄືເກົ່າຫັ້ນແຫຼະ ອ້າຍຜູ້ທີ່ເພິ່ນເຄີຍຊ່ອຍເຈົ້າເລື່ອງເຮືອນເລື່ອງຊານຢູ່ມາຕະຫຼອດຫັ້ນແຫຼະ. ຢູ່ໄທບໍ່? ບໍ່ ຢູ່ຕ່າງປະເທດ. ຕ່າງປະເທດ. ໂດຍ. ຂໍຂອບບຸນຂອບຄຸນອ້າຍແອເນາະ ຈາກຕ່າງປະເທດວ່າ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ສາທຸ. ສາທຸ. ເອົາ ທາງນ້ອງປັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ທາງອ້າຍແອເນາະ ທີ່ໄວ້ເນື້ອເຊື່ອໃຈໃຫ້ທາງນ້ອງປັດໄຊເປັນສະພານບຸນມາໂດຍຕະຫຼອດ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງເດີອ້າຍເດີ. ອ້າຍຊ່ອຍນ້ອງໆມາເທົ່ານີ້ກໍຂໍໃຫ້ກັບຄືນໄປຫາອ້າຍຮ້ອຍເທົ່າພັນເທົ່າແສນເທົ່າເດີ. ສາທຸ. ສາທຸ. ນ້ອງກໍບໍ່ມີຫຍັງແຫຼະ ມີແຕ່ຄຳອວຍພອນໃຫ້ເນາະ. ໂດຍ. ກໍຄືແຈ້ງບອກອີກເທື່ອໜຶ່ງພີ່ນ້ອງເນາະ ງົບນ້ອງນ້ອຍລວມໆເບິດ ລວມທັງໝົດນຳນ້ອງພັດຊາຍຕອນນີ້ປະມານ 8000 ບາດພີ່ນ້ອງເນາະ. ໂດຍ. ກໍຊິເກັບໄວ້ເປັນຄ່າຮັກສານ້ອງນ້ອຍ ຄ່າໄປກວດນີ້ແຫຼະພີ່ນ້ອງເອີຍ. ທາງອ້າຍລີເພິ່ນວ່າປະມານໝື່ນກວ່າບາດ ກໍຍັງຂາດຢູ່ 5-6,000 ຕີໄປຊະ 5-6,000 ເທື່ອ ກວ່າ ກວ່າບໍ່? ຊິປະມານນັ້ນຈັກ 8000 ຊະ ຫົວ 7000 ຊະເນາະ ໃຫ້ມັນໄດ້ປະມານ 15,000. ໂດຍໆ. ຄ່າໄປກວດນະພີ່ນ້ອງເອີຍ. ຄັນວ່າມີພີ່ນ້ອງເອີຍ ຄັນວ່າບໍ່ມີກໍປະມານສັກຫຼັກໝື່ນ ເຮົາກໍຊິພາເພິ່ນໄປພີ່ນ້ອງເນາະ 12,000 13,000 ກໍມຸກລອງເບິ່ງ. ຄັນວ່າບໍ່ພໍກໍນ້ອງພັດໄຊຊິອອກໃຫ້ກ່ອນ ຄັນບໍ່ພໍດຳພັນ ແລ້ວກໍໃຫ້ນ້ອງນ້ອຍຫາຂາຍງົວມາໃຊ້ພີ່ນ້ອງເນາະ. ເຮົາກໍຊິແນວນັ້ນໄດ໋ ອອກໃຫ້ກ່ອນ ໃຫ້ຢືມຊື່ໄດ໋. ໂດຍ. ເອົາໆ ພີ່ນ້ອງເນາະ ໄປຊະ ມີແຕ່ວ່າຄລິບນີ້ກະແຈ້ງບອກພໍ່ແມ່ພີ່ນ້ອງ FC ປະມານນີ້ກ່ອນເດີພີ່ນ້ອງເດີ. ກະໄດ້ຄຸຍໄດ້ປຶກສາກັນແລ້ວກັບທາງອ້າຍລີເພິ່ນພີ່ນ້ອງເນາະ. ດຽວຈັ່ງວ່າກັນໃໝ່ ຟັງເບິ່ງໃຫ້ນ້ອງເພິ່ນກິນຢົງກິນຢາ ຄັນວ່າຍັງເຈັບແຮງກະ ບອກ ບອກ ແມ່ນ ບອກແລ້ວກະກິນຢາພັງໄປ ປະມານມື້ອື່ນມື້ຮື ຄັນແມ່ນວ່າເພິ່ນຍັງມີງົບ ວ່າງ່າຍ ຄັນວ່າມີງົບກະຊິພາເພິ່ນຂ້າມໄປໄທພຸ້ນແຫຼະພີ່ນ້ອງເນາະ. ເພາະວ່າອ້າຍລີເພິ່ນກໍວ່າພາໄປໄດ້ຢູ່ພີ່ນ້ອງເນາະ ຂໍແຄ່ມີຄ່າຮັກສາ ໂດຍ ຄ່ານ້ຳມົກນ້ຳມັນນີ້ເພິ່ນຊິຈ່າຍໃຫ້ພີ່ນ້ອງເນາະ ເພິ່ນຊິຈັດການໃຫ້ເອງເພິ່ນວ່າ. ໄປຊະ ມີແຕ່ວ່າປະມານນີ້ເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນທາງພໍ່ໆແມ່ໆ FC ທີ່ວ່າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊ ແລະ ກໍນ້ອງນ້ອຍໂດຍຕະຫຼອດມາ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ໂດຍ ສຳລັບຄລິບນີ້ໄປແລ້ວ ສະບາຍດີ ບາຍ.